ສະພາບພິທີ ແມ່ໄພຈ້ອ ສະໜັບສະໜູນເຂົາຢ່າງໃດ ເອົາ ຂໍສຽງຕົບມືຊົມເຊີຍນະ ທັງງາມທັງເກັ່ງນະ ນ້ອງນັກຮຽນບ້ານຫ້ວຍເມື່ອຍຂອງເຮົາ ຖືວ່າມາສະແດງໃຫ້ທ່ານໄດ້ຮັບຊົມໜຶ່ງບົດຟ້ອນ ຖືວ່າເຂົາເຈົ້າຈັດມາສອງບົດຟ້ອນເນາະ ແຕ່ວ່າບົດຟ້ອນທີສອງນີ້ ຖືວ່າແລ້ວຮັບປະທານອາຫານທ່ຽງ ຈຶ່ງໄດ້ຮັບຊົມຕື່ມ. ເອົາ ຕໍ່ໄປນີ້ຂໍຖືກຽດຮຽນເຊີນທ່ານເຮີເນາະ ມາຈາກເມືອງຫົວເມືອງ ຂຶ້ນເປັນກຽດເປົ່າແຄນໄຕ່ເຊືອກໃຫ້ບັນດາທ່ານແຂກໄດ້ຊົມ ຂໍຮຽນເຊີນ. ເອົາ ຂໍຕົບມືຊົມເຊີຍເນາະ. ອັນນີ້ເຮົາມາຮັບຊົມກອງກາຍະສິນແບບພື້ນເມືອງນະ ພິເສດ ພິເສດມາຈາກເມືອງຫົວເມືອງເນາະ ບໍ່ທຳມະດາເນາະ ມາດ້ວຍຄອບຄົວເລີຍ. ເຮົາຂໍແຈ້ງເດີ ບັນດາພໍ່ແມ່ພີ່ນ້ອງທ່ານໃດທີ່ວ່າເບິ່ງຕັ້ງເຮົາຍັງວ່າງ ກໍມານັ່ງກໍໄດ້ເດີ ບັນດາແຂກເນາະ ທີ່ວ່າເນາະ ທີ່ມາຈາກຫ້ອງການ ທີ່ວ່າແຂກຖືກເຊີນເນາະ ຖືກເຊີນກໍດີ ບໍ່ຖືກເຊີນກໍດີ ກໍໃຫ້ມານັ່ງຕັ້ງທັງສອງຂ້າງເນາະ ຂໍເຊີນເດີ. ຖ້າເປັນພະນັກງານລັດຖະກອນ ຕຳຫຼວດເນາະ ໄດ້ມາຮ່ວມພິທີຂອງເຮົາ ຂໍເຊີນໄດ້ ຕັ້ງເຮົາຍັງວ່າງຢູ່ເນາະ ຂໍເຊີນໄດ້. ເຊີນທັງສອງຂ້າງຍັງວ່າງ. ເພິ່ນຂໍແຈ້ງຕື່ມເນາະ ຖືວ່າໂອກາດການໄຕ່ເຊືອກນີ້ກໍບໍ່ແມ່ນເທື່ອດຽວ ເພິ່ນວ່າ ຖືວ່າໃຫ້ໂອກາດສອງສາມຄັ້ງ ເພິ່ນຈະໄຕ່ຕື່ມໃຫ້ມັນສຸດຄວາມສາມາດຂອງເພິ່ນ ເພິ່ນວ່າເນາະ. ເພິ່ນພະຍາຍາມໃຊ້ຍຸທະວິທີເນາະ ຄວາມສາມາດສະເພາະຕົວເນາະ. ຢືນກ່ອນເນາະ ຢືນກ່ອນເດີ. ເອົາ ຂໍຕົບມືຊົມເຊີຍເນາະ. ເອົາ ແລ້ວທາງນາຍບ້ານເນາະ ທາງຊາວໜຸ່ມບ້ານເພິ່ນດີໃຈແຮງ ບໍ່ເຄີຍເຫັນຈັກເທື່ອນະ ເພິ່ນກໍມີນ້ຳໃຈໃຫ້ເນາະ ຂໍຢືມໃນທາງເດີ ຄືວ່ານັ້ນເດ້ ຊິສະແດງຕໍ່ ເອົາ ກໍເຊີນທາງນາຍບ້ານເນາະ ທາງເລຂານຸບ້ານເພິ່ນ ມອບລາງວັນນ້ຳໃຈໃຫ້ເນາະ ເພິ່ນບໍ່ເຄີຍເຫັນຈັກເທື່ອເພິ່ນວ່າ ເພິ່ນກໍເຄີຍສະແດງເນາະ ເຄີຍປະກອບສ່ວນຢູ່ຫຼາຍງານເນາະ ຫຼາຍເມືອງຫຼາຍແຂວງເນາະ ເພິ່ນຢູ່ບ້ານຫ້ວຍປີ ເມືອງຫົວເມືອງນະ ຢູ່ແຂວງເຮົານີ້ແຫຼະເນາະ. ທ່ານໃດມີນ້ຳຈິດນ້ຳໃຈຢາກເອົາໃຫ້ເນາະ ວ່າເພິ່ນໄດ້ມາສະແດງໂອກາດເນາະ ທຸກປີທີ່ບ້ານເຮົາມາຈັດຂຶ້ນມາບໍ່ເຄີຍເຫັນເນາະ ບໍ່ເຄີຍມີ ແຕ່ວ່າເພິ່ນວ່າໂອກາດເພິ່ນໄດ້ມາ ເພິ່ນສະແດງໃຫ້ ກໍຢາກປະກອບໃຫ້ ບໍ່ເປັນຫຍັງເນາະ ຂໍເຊີນເລີຍເດີ. ເອົາ ຂໍຕົບມືຕາມຈັງຫວະແດ່ເດີ. ຄືຊິໝົດແລ້ວເນາະ. ເອົາ ຂໍຂອບໃຈນຳທ່ານເຮີເນາະ ມາຈາກບ້ານຫ້ວຍປີເນາະ ເມືອງຫົວເມືອງ ທີ່ວ່າໄດ້ສະຫຼະເວລາເນາະ ອັນມີຄຸນຄ່າເນາະ ກໍມາສະແດງການເຕັ້ນເນາະ ຕີລັງກາກັບເອົາແກນໄຕ້ເຊືອກເນາະ ໄປໜ້າໄປກັບຫຼັງເນາະ. ເອົາ ຂໍສຽງຕົບມືຊົມເຊີຍ. ຫວັງວ່າໂອກາດໜ້າຈະໄດ້ຮັບຊົມຕື່ມເນາະ ແມ່ນເປົ່າແຄນຕື່ມ ຫຼືວ່າກິດຈະກຳອື່ນໆເນາະ ທາງບ້ານເມືອງເຈົ້າເຊີນມາເນາະ.